ຄູເອກະໄດ້ໃສ່ບາດເປັນທີ່ຮຽບຮ້ອຍແລ້ວເນາະ ແລະກະຊິໄດ້ໄລຟ໌ສົດໃຫ້ທ່ານຜູ້ຊົມໄດ້ເຫັນ ເພາະວ່າຄູເອໄດ້ໃສ່ຢູ່ທາງດ້ານໜ້າທາດ ແຕ່ຕອນນີ້ເນາະ ກະຍັງມີມວນມະຫາປະຊາຊົນ ຫຼືວ່າປະຊາຊົນຜູ້ທີ່ຢູ່ໃນນະຄອນຫຼວງວຽງຈັນ ແລະກະຢູ່ຕ່າງຖິ່ນຕ່າງແດນ ເພິ່ນກະໄດ້ມາຮ່ວມໃສ່ບາດກັບບຸນມະນັດສະການພະທາດຫຼວງວຽງຈັນ ບໍ່ວ່າຈະຢູ່ທາງດ້ານເທິງ ຫຼືວ່າດ້ານລຸ່ມເນາະ ເພາະວ່າທາງເໜືອຫຼືໃຕ້ນີ້ແຫຼະ ເພິ່ນກະໄດ້ມີການທີ່ແບບວ່າໃສ່ໃນເດີ່ນ ແລະກະ ແຕ່ວ່າຄູເອຫັ້ນໄດ້ໃສ່ຢູ່ທາງພຸ້ນ ພຸ້ນເດ້ນະ ແລະກະຍ່າງອອກມາແລ້ວຕອນນີ້ເນາະ ແລະກະບອກໄດ້ເລີຍວ່າຍັງມີຫຼາຍທ່ານທີ່ວ່າລໍໃສ່ເນາະ ແຕ່ຫຼັງຈາກທີ່ວ່າທາງຍາທ່ານ ຫຼືວ່າຄູບາເພິ່ນໄດ້ສວດທຳພິທີເປັນທີ່ຮຽບຮ້ອຍ ແຕ່ວ່າຕອນນີ້ຄົນຫຼາຍແຮງໆ ຊິຫາເລາະຊື້ແນວກິນກ່ອນ ຫິວເຂົ້າ ຮູ້ສຶກວ່າຫິວເຂົ້າ ແລ້ວບໍ່ຮູ້ວ່າຊິຊື້ຫຍັງແດ່ນະ ບໍ່ຮູ້ວ່າຊິຊື້ຫຍັງແດ່ ແລ້ວກະອາຫານການກິນກະມີຫຼາຍນະ ແລ້ວກະບອກໄດ້ເລີຍວ່າອາຫານການກິນຢູ່ທາງພີ້ຫະຫຼາຍແຮງນະ ແລ້ວກະຊິໄດ້ອອກໄປທາງດ້ານນອກພຸ້ນແຫຼະ ເພາະວ່າຊິເລາະເບິ່ງແນວກິນ ຫຼັງຈາກທີ່ວ່າເຮົາໄດ້ໃສ່ແລ້ວນະ ຄູເອກະຖືວ່າໄດ້ໃສ່ບາດເປັນປີທີ 3 ຢູ່ນະຄອນຫຼວງວຽງຈັນ ກະຄືບຸນມະນັດສະການພະທາດຫຼວງ ແຕ່ຕອນນີ້ເນາະ ຊິອອກໄປທາງດ້ານນອກກ່ອນນະ ອອກໄປທາງດ້ານນອກກ່ອນນີ້ນະ ເພາະວ່າມີຫຼາຍທ່ານຫຼາຍຄົນກຳລັງໃສ່ ແລ້ວກະຊິກຽມຢາດນ້ຳແລ້ວບັດນີ້ໃດ໋ ຊິຊື້ນ້ຳມາຢາດເນາະ ຄັນໃສ່ບາດແລ້ວກໍຕ້ອງຢາດນ້ຳ ຖ້າບໍ່ຢາດນ້ຳມັນກໍຈະບໍ່ໄປຮອດໄປເຖິງເນາະ ຜູ້ທີ່ເປັນທີ່ໄດ້ລາໂລກໄປ ບອກໄດ້ເລີຍວ່າລໍເນາະ ລໍ ກໍບອກໄດ້ເລີຍວ່າຕອນນີ້ກໍຫິວເຂົ້າແລ້ວ ຫິວເຂົ້າແລ້ວເນາະ. ອັນນີ້ເປັນອາຫານການກິນຕອນເຊົ້າທີ່ເພິ່ນມາຂາຍ ແລ້ວກໍບອກໄດ້ເລີຍວ່າເປັນຕາແຊບແຮງນະ ມີໄກ່ ມີຕົ້ມໄກ່ ມີບັ້ງຄາລາມ ປີ້ງຊີ້ນ ມາໄດ້ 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 ໂດຍ ອັນນີ້ເປັນເຂົ້າໜຽວ ເອົາ ເປັນຕາແຊບເນາະ ບອກໄດ້ເລີຍວ່າເປັນຕາແຊບ ຕາແຊບແຮງ. ຊຸບຜັກ ຂາຍແນວໃດຊຸບຜັກ? ຖົງ 20,000. ຊື້ຖົງໜຶ່ງນະ ຊື້ຊຸບຜັກໄປກິນກ່ອນບາດເດີ ຊຸບຜັກແລ້ວຈັກຊິເອົາຫຍັງໄປກິນເນາະ ກິນກັບຊຸບຜັກ ຊຸບຜັກຖົງໜຶ່ງ ເຂົ້າໜຽວບໍ່ມີເນາະ ມີບໍ່? ອໍ ເອົາ 20,000 ເຂົ້າໜຽວ ທອນມາ 10,000 ເຂົ້າໜຽວ ຊື້ເຂົ້າໜຽວ ໂຕເທົ່າໃດໄກ່? ເອົາ ໂອເຄ ເຂົ້າໜຽວ ຊື້ເຂົ້າໜຽວແລ້ວກໍຊິໄປຊື້ ໃນທາງນີ້ມີໄກ່ນະ ແຕ່ລະຊາຍນີ້ເປັນໄກ່ ອາຫານການກິນເນາະ ຍາມເຊົ້າ ຫຼືວ່າຈະຊື້ໄປໃສ່ບາດກໍໄດ້ເດີນະ ແລ້ວກໍມີຫຼາຍອັນພັນຢ່າງ. ໂອເຄ ຂອບໃຈ ຂອບໃຈ. ແລ້ວກະເລາະມາເບິ່ງອີກເນາະ ເພາະວ່າຊິຊື້ໄປກິນຕອນນີ້ເນາະ ແລ້ວກະມັນມີອີ່ຫຍັງແດ່ທີ່ວ່າເປັນຕາກິນ ຕາກິນເນາະ ມັນກໍຊິບໍ່ເໜືອຈາກຊີ້ນຮົງຊີ້ນແຫ້ງຫັ້ນແຫຼະເນາະ. ແຕ່ວ່າເອົາ ໂອ້ ລາບໝາກຈອງ ລາບໝາກຈອງກໍມີ. ອັນນີ້ໂຕໃດໝູ? ໝູໂຕໃດ? ອໍ ຕອນເທົ່າໃດ? ຕອນລະ 20. ເອົາສອງຕອນ ເອົາຕອນແຫມໆເດີ ເອົາ ສອງບໍ? ແມ່ນ. ເຂົ້າເດ້. ເຂົ້າໄດ້ແລ້ວນະ. ອັນນີ້ມາຊື້ຊູຊີບນະ ແລ້ວກະ ກໍເລີຍມື້ກີ້ນີ້ຊື້ນຳພໍດີລະຂະໜົມ. ໂອເຄນະ ແລ້ວກະ ຂະຫຼາມນີ້ກໍຢາກຢູ່ ແຕ່ຈັກຊິຊື້ອີ່ຫຍັງ ເຂົ້າປຸ້ນກໍເປັນຕາແຊບເນາະ. ນ້ຳຕຸກເທົ່າໃດ? ຕຸກເທົ່າໃດ? ຮະ? ໂອເຄ ຊິເອົາໄປຢາດ ໃສ່ບາດຍັງບໍ່ໄດ້ຢາດນ້ຳນະ ໄກ່ ແລ້ວກະມີໄປເລື້ອຍໆເນາະ ແຕ່ຢູ່ທາງພຸ້ນ ແຕ່ບໍ່ຮູ້ວ່າແມ່ນຫຍັງແດ່ຫັ້ນນະ ແຕ່ລະກະຫຼາກຫຼາຍ ອາຫານການກິນຢູ່ດ້ານນອກນີ້ຄືວ່າຫຼາຍແຮງ ອາຫານການກິນກະເລີຍວ່າ ຕຳໝ້ຽງ ຫອຍນະ ເນາະ ໝົກສະໝອງ ໝົກກົບ ໝົກເຫັດປີ ໝົກປາຊິວ ເບິ່ງເດີ ຈັກຊິຊື້ຫຍັງຊ່ອຍ. ອໍ ມາທາງນີ້ນະ ມາທາງນີ້ກະ ເຂົ້າກ່ຳ ຊີ້ນແຫ້ງ ໝົກ ແຕ່ວ່າ ບອກໄດ້ເລີຍ ໂອ້ ນີ້ນ້ຳເຜິ້ງ ໂອ້ ໝົກຕໍ່ ໝົກຕໍ່ ໝົກແຕນ ເດ້ ອາຫານການກິນຢູ່ທາງນີ້ ແມ່ນຫຍັງນີ້? ໜໍ່ແຍ່ ເທົ່າໃດ? ເອົາກ່ອງໜຶ່ງ ຊອງໜຶ່ງ 60,000 ກີບ ບໍ່ຂາຍ ໃຫ້ສາມຊອງ 60 ໃນຊ່ວງເຊົ້ານີ້ເນາະ ກິນແຈ່ວໜໍ່ແຍ່ ສອງຊຸດເດີ ສຳລັບພຽວໂຄໂລຟິວເນາະ ຜູ້ໃດທີ່ສົນໃຈຜະລິດຕະພັນກາເຟ ກາເຟກິນແລ້ວບໍ່ງ່ວງເຫງົາຫາວນອນເນາະ ກະ ຄືຊິພໍແລ້ວແຫຼະ ອາຫານການກິນນີ້ນະ ແລ້ວກະຊິໄດ້ກັບຄືນ ບອກໄດ້ເລີຍວ່າໄດ້ຫຼາຍແນວແລ້ວ ມີສອງແບບສອງລົດໃຫ້ລູກຄ້າເລືອກ ຈັດໃຫ້ເລີຍ ແລ້ວກະຊິໄປຢາດນ້ຳກ່ອນ ເພື່ອຂໍພອນຮັບໂຊກ ແລະຕອນນີ້ເຮົາກະໄດ້ອາຫານການກິນຄົບແລ້ວເດີ ໂອເຄ ບາຍບາຍ ໄປກິນເຂົ້ານຳກັນບາດນີ້.